ແຂວງວຽງຈັນ ທີ່ວ່າໄດ້ມີການຈັດພິທີປາຖະກະຖາ ສີ່ວັນປະຫວັດສາດສຳຄັນຂອງຊາດ ຄືວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, ວັນສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ, ວັນຍຶດອຳນາດຄົບຮອບ 81 ປີ ແລະ ວັນປະກາດໃຊ້ລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 35 ປີ. ໃນວັນທີ 18 ສິງຫາ 2026 ນີ້, ແຂວງວຽງຈັນໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອ ສີ່ວັນປະຫວັດສາດສຳຄັນຂອງຊາດ ເພື່ອເພີ່ມພູນຄູນສ້າງຄວາມຮັບຮູ້, ເຊື່ອມຊຶມອຸດົມການປະຕິວັດ ແລະ ເສີມຂະຫຍາຍມູນເຊື້ອຄວາມຮັກຊາດໃຫ້ແກ່ພະນັກງານຫຼັກແຫຼ່ງທົ່ວແຂວງ, ເນັ້ນໃສ່ການສືບຕໍ່ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນເງື່ອນໄຂໃໝ່. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນໃຫຍ່ຂອງແຂວງ, ໂດຍໃຫ້ກຽດປາຖະກະຖາ ແລະ ເຜີຍແຜ່ເນື້ອໃນສຳຄັນ ໂດຍທ່ານ ພອນແກ້ວ ຂຸນພົນ ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກພັກພະນັກງານ, ວຽກງານການເມືອງແນວຄິດ ແລະ ອົງການຈັດຕັ້ງມະຫາຊົນແຂວງວຽງຈັນ, ໂດຍມີບັນດາທ່ານໃນຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການ, ກົມກອງ ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງແຂວງວຽງຈັນເຂົ້າຮ່ວມຢ່າງພ້ອມພຽງ. ໃນການປາຖະກະຖາໃນຄັ້ງນີ້, ທ່ານ ພອນແກ້ວ ຂຸນພົນ ໄດ້ຍົກໃຫ້ເຫັນເຖິງຄວາມໝາຍ, ຄວາມສຳຄັນ, ມູນເຊື້ອການຕໍ່ສູ້ອັນອົງອາດກ້າຫານ ແລະ ໄຊຊະນະປະຫວັດສາດຂອງປະຊາຊົນລາວບັນດາເຜົ່າ, ໂດຍຜ່ານສີ່ວັນປະຫວັດສາດສຳຄັນ ຄືວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ 13 ສິງຫາ 1950 ເຖິງ 13 ສິງຫາ 2026 ເຊິ່ງເປັນສັນຍະລັກແຫ່ງຄວາມມະຫາສາມັກຄີເປັນຈິດໜຶ່ງໃຈດຽວກັນຂອງປະຊາຊົນລາວບັນດາເຜົ່າ ໃນການໂຮມກຳລັງສັງກັດເຂົ້າໃນພາລະກິດກູ້ຊາດ ແລະ ພັດທະນາ. ວັນສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ 13 ສິງຫາ 1950 ເຖິງ 13 ສິງຫາ 2026 ເນັ້ນໃສ່ບົດບາດສຳຄັນຂອງກະບອກສຽງທາງດ້ານການເມືອງ, ແນວຄິດ ທີ່ເປັນເວທີໃຫ້ຂໍ້ມູນຂ່າວສານ, ສຶກສາອົບຮົມ ແລະ ໂຄສະນາແນວທາງນະໂຍບາຍຂອງພັກລັດ. ວັນຍຶດອຳນາດຄົບຮອບ 81 ປີ 23 ສິງຫາ 1945 ເຖິງ 23 ສິງຫາ 2026 ແລະ ຄົບຮອບ 51 ປີ 23 ສິງຫາ 1975 ເຖິງ 23 ສິງຫາ 2026 ເປັນເຫດການປະຫວັດສາດທີ່ສະແດງເຖິງຄວາມອົງອາດກ້າຫານ ແລະ ການຕັດສິນໃຈຢ່າງສະຫຼາດສ່ອງໃສ ໃນການຍຶດອຳນາດປົກຄອງມາສູ່ມືປະຊາຊົນຢ່າງສັນຕິ. ແລະ ວັນປະກາດໃຊ້ລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 35 ປີ 15 ສິງຫາ 1991 ເຖິງ 15 ສິງຫາ 2026 ເປັນໝາກຜົນຂອງການປັບປຸງລະບອບປະຊາທິປະໄຕປະຊາຊົນ, ເປັນກົດໝາຍພື້ນຖານທີ່ຮັບປະກັນການບໍລິຫານປະເທດຕາມກົດໝາຍ ແລະ ປົກປ້ອງສິດອິດສະຫຼະພາບຂອງປະຊາຊົນ. ນອກຈາກການຟັງປາຖະກະຖາຢ່າງເລິກເຊິ່ງແລ້ວ, ຜູ້ເຂົ້າຮ່ວມຍັງໄດ້ຮັບຊົມສາລະຄະດີປະຫວັດສາດກ່ຽວກັບສີ່ວັນດັ່ງກ່າວ, ເຊິ່ງໄດ້ສ່ອງແສງໃຫ້ເຫັນເຖິງພາບປະຫວັດສາດການຕໍ່ສູ້ອັນຍາວນານ, ຄວາມເສຍສະຫຼະອັນຍິ່ງໃຫຍ່ຂອງບັນພະບຸລຸດ ແລະ ວິວັດທະນາການຂອງຊາດລາວ. ພິທີປາຖະກະຖາຄັ້ງນີ້ບໍ່ພຽງແຕ່ເປັນການຫວນຄືນອະດີດ, ແຕ່ຍັງເປັນການສ້າງແຮງບັນດານໃຈທາງການເມືອງ, ເພີ່ມທະວີຄວາມສາມັກຄີ, ຍົກສູງຄວາມຮັບຮອງໃນການຕອບສະໜອງພັນທະຕໍ່ການພັດທະນາເສດຖະກິດສັງຄົມຂອງແຂວງວຽງຈັນໃຫ້ກ້າວໜ້າຢ່າງແຂງແຮງ ແລະ ມີຄວາມຍືນຍົງນັ້ນເອງ.